ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກໍໄດ້ອອກມານາພີ່ນ້ອງເອີຍ ອອກມາໄຖຫົດນາພີ່ນ້ອງເອີຍ ຫຼືວ່າໄຖຕາກ້າພີ່ນ້ອງເອີຍ ຊິໄດ້ກະກຽມປັກດຳ ຊິໄດ້ກະກຽມຕົກກ້າພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ມື້ນີ້ກໍໄດ້ມາກັບພໍ່ເຖົ້າພີ່ນ້ອງເອີຍ ເພິ່ນກໍໄດ້ມາຊ່ວຍພີ່ນ້ອງເອີຍ ມານຳກັນພີ່ນ້ອງ ເພາະວ່າຖ້າຄົນດຽວບໍ່ໄຫວພີ່ນ້ອງເອີຍ ນ້ອຍບ່າວລາວໃຕ້ບໍ່ໄຫວທ່ານຜູ້ຊົມເອີຍ. ນີ້ໄຖຕາກ້າສີ່ໄຮ່ທ່ານຜູ້ຊົມເອີຍ ແລ້ວກໍປານຄະນ້ານຳພີ່ນ້ອງເອີຍ ແຕ່ກໍຍັງບໍ່ແລ້ວທ່ານຜູ້ຊົມເອີຍ ກໍຄ່ຳກ່ອນພີ່ນ້ອງເອີຍ ກໍຊິໄດ້ເດີນທາງກັບພີ່ນ້ອງ. ມື້ນີ້ຮູ້ສຶກວ່າເມື່ອຍແຮງທ່ານຜູ້ຊົມເອີຍ ລູກປີໃບລາຍ ຫຼືວ່າບ່ອນໄຖນາພີ່ນ້ອງເອີຍ ກໍແຕກທ່ານຜູ້ຊົມເອີຍ. ໂອເຄ ນ້ຳໄຮ່ນ້ຳນາກໍຫຼາຍພີ່ນ້ອງເອີຍ ພີ້ແຫຼະເຕັມທົ່ງໄຮ່ທົ່ງນາເລີຍພີ່ນ້ອງເອີຍ. ງົວຄວາຍເຂົາເຈົ້າກໍຫຼາຍທ່ານຜູ້ຊົມເອີຍ ກໍໄກພີ່ນ້ອງເອີຍ ມາແຕ່ບ້ານປະມານເກືອບ 15 ຫຼັກ ຫຼືວ່າ 15 ກິໂລແມັດທ່ານຜູ້ຊົມເອີຍ. ພີ້ແຫຼະ ບັນຍາກາດຍາມແລງພີ່ນ້ອງເອີຍ. ຕອນນີ້ກໍຊິໄດ້ເດີນທາງກັບ ແລ້ວກຳລັງຊິໄດ້ເອົາເຄື່ອງ ກໍຊິໄດ້ເດີນທາງກັບ ກໍຊິໄດ້ປະກອບລົດຕໍ່ພີ່ນ້ອງເອີຍ.